ໃນຕອນເຊົ້າຂອງວັນທີ 30 ມີນາ 2026 ມີຫຼາຍພາກສ່ວນເຂົ້າວາງພວງມາລາ ແລະ ກະຕ່າດອກໄມ້ຢູ່ສາມສະຖານທີ່ສຳຄັນຄື ອະນຸສາວະລີນັກຮົບນິລະນາມ, ອະນຸສາວະລີທ່ານ ສີສົມພອນ ລໍວັນໄຊ ແລະ ອະນຸສອນສະຖານປະທານໄກສອນ ພົມວິຫານ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ 5 ເມສາ 1961 ຫາ 5 ເມສາ 2026 ເຊິ່ງເລີ່ມຕົ້ນດ້ວຍຄະນະພັກ, ຄະນະປົກຄອງແຂວງ ນຳພາໂດຍທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ຕໍ່ດ້ວຍຂົງເຂດການເມືອງ ແນວລາວສ້າງຊາດ, ສະຫະພັນຮົບເກົ່າ ແລະ ອົງການຈັດຕັ້ງມະຫາຊົນ, ຂົງເຂດນິຕິບັນຍັດ, ຕຸລາການ ແລະ ພະແນກຍຸຕິທຳ, ຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງບໍລິຄຳໄຊ, ຄະນະພັກ, ຄະນະບັນຊາກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ, ຕໍ່ດ້ວຍພະນັກງານຫຼັກແຫຼ່ງນຳພາຄຸ້ມຄອງຈາກຂົງເຂດເສດຖະກິດ ແລະ ວັດທະນະທຳສັງຄົມ ແລະ ຄະນະບໍລິຫານງານພັກເມືອງປາກຊັນ. ການເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ເພື່ອລະນຶກເຖິງຄຸນງາມຄວາມດີ ແລະ ສະແດງຄວາມຮູ້ບຸນຄຸນຕໍ່ບັນດາເຫຼົ່ານັກຮົບປະຕິວັດຊາດ, ພະນັກງານທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າທີ່ໄດ້ເສຍສະຫຼະຊີວິດເລືອດເນື້ອກາຍອິນຊີ ເພື່ອປະເທດຊາດ, ເພື່ອປະຊາຊົນ. ເຂົ້າວາງກະຕ່າດອກໄມ້ຢູ່ອະນຸສາວະລີທ່ານ ສີສົມພອນ ລໍວັນໄຊ ເພື່ອສະແດງຄວາມເຄົາລົບບູຊາ, ຮູ້ບຸນຄຸນຢ່າງລົ້ນເຫຼືອຕໍ່ຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງຂອງທ່ານ ທີ່ມີຕໍ່ພາລະກິດປະຕິວັດ, ຮັບໃຊ້ຊາດ, ຮັບໃຊ້ປະຊາຊົນລາວບັນດາເຜົ່າ ກໍຄືຊາວແຂວງບໍລິຄຳໄຊ. ທ່ານ ສີສົມພອນ ລໍວັນໄຊ ແມ່ນໜຶ່ງໃນບັນດາກົມການເມືອງຮຸ່ນທຳອິດ ເຊິ່ງເປັນລູກຮັກຫຼານແພງອັນປະເສີດຂອງຊາວແຂວງບໍລິຄຳໄຊ. ທ່ານເກີດເມື່ອວັນທີ 7 ກໍລະກົດ 1916 ທີ່ບ້ານສົບການ ເມືອງຄຳເກີດ ແຂວງຄຳມ່ວນໃນເມື່ອກ່ອນ, ປັດຈຸບັນແມ່ນບ້ານໂພນງາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ແລະ ເຂົ້າວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຢ່າງລົ້ນເຫຼືອຕໍ່ຜົນງານ. ທ່ານປະທານໄກສອນ ພົມວິຫານ ແມ່ນຜູ້ນຳພາພໍ່ແມ່ປະຊາຊົນບັນດາເຜົ່າຕໍ່ສູ້ກູ້ຊາດ ຈົນສາມາດຍາດໄດ້ໄຊຊະນະອັນຍິ່ງໃຫຍ່, ມີພື້ນແຜ່ນດິນອັນຄົບຖ້ວນ, ມີອະທິປະໄຕ ແລະ ມີຄວາມສະຫງົບສຸກມາເຖິງເທົ່າທຸກວັນນີ້. ຜົນງານຂອງທ່ານ ພວກເຮົາລູກຫຼານພ້ອມທີ່ຈະປົກປັກຮັກສາ ແລະ ພັດທະນາໃຫ້ມີຄວາມຈະເລີນຍິ່ງໆຂຶ້ນ. ເວົ້າລວມ, ເວົ້າສະເພາະກໍຄືການສ້າງສາພັດທະນາແຂວງບໍລິຄຳໄຊໃຫ້ເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ.